ຈະເຮັດເນາະ ສາຍໃຫຍ່ເນາະ ບໍ່ຮູ້ມັນຈະ ເຈ້ຍທີ່ລາຄາແພງເນາະ ກິໂລໜຶ່ງລ້ານປາຍເນາະ. ເຮັດໄດ້ຈັກຫຼັງລະ? ເຈັດແປດຫຼັງ. ອໍ ເນາະ ຕຽມໝ່ອງທີ່ລາວຈະເຮັດ. ຈັກແມ່ມັນໄປໃສ ເຮັດກິນເນາະ. ຄັບ ສະບາຍດີ ຍາມເຊົ້າເນາະ ວັນໃໝ່ຄືກັນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສີຄືເກົ່າເນາະ. ນີ້ບັນຍາກາດຍາມເຊົ້າຢູ່ປ່າເນາະ ເປັນມື້ທີໜຶ່ງເນາະ ແຕ່ວ່າມາເບິ່ງເນາະ ເຮົາເຮັດຫຍັງແດ່. ເອີ ທີມງານເຮົາກໍກຳລັງໜຶ້ງເຂົ້າເນາະ ອີກກຸ່ມຄົນແມ່ນໄປປົກຍິງກະຮອກກະແຕເນາະ. ຖ່າຍຄລິບ ແຕ່ງໂຕ ຊົງຜົມ ນີ້ເລີຍຕາກຣາເຕືອນ ຍັງບ່າວປອກເຮັດອາຫານບໍ່? ແມ່ນ. ຂຽດມື້ຄືນນີ້ແມ່ນຕະບະ? ຂຽດຄືນມື້ນີ້ ຄືນນີ້ຕະບະ? ແມ່ນ ແມ່ນ. ໂອ້ ໄດ້ຫຼາຍເຕີບນະແມ່ນ. ຫຼາຍ. ເອີ ເອົາເຮັດໂຮມກັນເນາະ ເພາະເຮົາຊິໄປວຽກ ອາຫານເຊົ້າກັບອາຫານທ່ຽງແມ່ນຕະບະ? ແມ່ນ. ຕອນແລງເອົາໃໝ່ເນາະ. ຈົນເຄິ່ງໝໍ້ຫວດນະ ຂຽດເຮົາໄດ້ຄືນນີ້ ເພາະເຮົາໄປການສອງກຸ່ມນະ. ນີ້ກໍເປັນໂຕກົບໂຕຂຽດນະ ທີ່ເຮົາແບ່ງໄວ້ຢູ່ອັນນັ້ນເນາະ ເພາະເຮົາຊິເຂົ້າໄປວຽກນະ ເຮົາຕ້ອງເອົາໄປກິນຂອງກິນດີໆນະ. ມາ ມາທຸກຄົນ ມາກິນເຂົ້າເຊົ້ານຳກັນເນາະ ກ່ອນເຮົາອອກໄປວຽກ ເຮົາຕ້ອງກິນເຂົ້າ. ນີ້ເຮົາກໍຈະມາເອົາຊາຍແຫ້ວເນາະ ຈາກອັນນັ້ນ ພິທີເຮົາເຮັດວານນີ້ເນາະ. ນີ້ເນາະ ຊາຍແຫ້ວທີ່ເຮົາຈະໄປເຮັດຢູ່ໝ່ອງທີ່ເຮົາຈະເຮັດເນາະ ຊາຍໃຫຍ່ເນາະ ບໍ່ຮູ້ມັນຈະບໍ່ຂາດບໍ່ຄືປີຜ່ານມາເນາະ. ນີ້ທີມງານເຮົານະ ກຽມໄປລະ ກຽມເຄື່ອງໄປວຽກນະ. ຈຸດປະສົງທີ່ເຂົາມາໃນມື້ນີ້ແມ່ນເຮົາຈະໄປເຮັດແຫ້ວໂດຍກົງເນາະ. ມີແຕ່ບ່າວສີຈະຖ່າຍທິວທັດທຳມະຊາດ ແລ້ວກະວິທີການເຮັດແຫ້ວຂອງເຮົານະ ເປັນຈັ່ງໃດ ມີຄວາມແຕກຕ່າງກັນ ແລ້ວກະມີຄວາມລະອຽດອ່ອນແນວໃດ ກັບຢູ່ອັນນັ້ນ. ມາເບິ່ງປ່າດົງດິບນະ ໂຄດຕຶບເລີຍ ມີແຕ່ກົກໄມ້ໃຫຍ່ນະ. ເຮົາອອກຈາກແຄມຫາບ່ອນນີ້ກະ 2-3 ຊົ່ວໂມງເນາະ ແຕ່ວ່າຍັງບໍ່ທັນໄດ້ຮອດຈຸດໝາຍປາຍທາງທີ່ເຮົາຈະດຳເນີນເຮັດ. ເປັນໃດ ຂອງໃນກະເປົາໜັກບໍ່? ໜັກ. ໂອ້ ຈັ່ງໃດກໍສູ້ໆນະ. ເຮົາມາຜ່ານຈຸດນີ້ນະ ເຮົາຕ້ອງເຮັດໃຫ້ມັນສຳເລັດ. ແມ່ນ. ສູ້ໄປນຳກັນບັດນີ້. ທີມງານຂຶ້ນເຂົາເນາະ ຕິດຈໍ ຫາຍໃຈບໍ່ຢາກຕິດເນາະ ເພາະມັນເມື່ອຍ. ຕອນນີ້ເວລາກະ 10 ໂມງ ແຕ່ວ່າຍັງທັນຮອດຈຸດໝາຍ. ຍັງພັກຢູ່ນີ້ບໍ່? ພັກຢູ່ນີ້ລະ. ເພາະວ່າຈຸດໝາຍທີ່ເຮົາຈະເຮັດແມ່ນຢູ່ເທິງເນາະ ມາພັກປະເຄື່ອງປະຂອງຢູ່ນີ້ເນາະ ບໍ່ວ່າຈະເປັນເຂົ້າ ນ້ຳເນາະ ເພາະເຮົາຂຶ້ນເທິງກໍບໍ່ໄກ ປະມານອີກ 50 ແມັດ ເຮົາຈະເລີ່ມເຮັດເນາະ ເຮົາມາພັກຢູ່ນີ້ ມາຍ່າງແຕ່ລຸ່ມກໍເມື່ອຍນະ. ນີ້ເນາະ ໃບລາຍ ເປັນເບ້ຍທີ່ລາຄາແພງເນາະ ກິໂລໜຶ່ງລ້ານປາຍເນາະ ຄັນໄລ່ເປັນບາດກໍພັນປາຍເນາະ. 2000. ນີ້ ນີ້ ເບິ່ງນີ້ ສີແດງແມ່ນລາຄາແພງສຸດເນາະ. ນີ້ເຮົາກໍອອກເດີນທາງຕໍ່ ຂຶ້ນໄປເຮັດເລີຍເນາະພີ່ນ້ອງ ຊຸດນີ້ ເພາະວ່າເຂົ້ານ້ຳເຮົາກໍປະຢູ່ລຸ່ມ. ອັນນະ ຫົວໜ້າທີມເຮົາກຳລັງຊິກຽມຫາງເນາະ ລາວເຮັດໄວ້ເນາະ ແລ້ວກໍເຮັດສຳເລັດ. ນີ້ບ່າວປອກກຳລັງສັກຫຼັກ. ຈັ່ງໃດບ່າວປອກ ຫິວເຂົ້າບໍ່? ຫິວເຂົ້າແຮງ. ໂອ້ ອີກນິດດຽວ ເຮັດໂຕນີ້ສຳເລັດແລ້ວກະອອກເລີຍນະ. ນີ້ ຕ່າງຄົນກໍຕ່າງເຮັດໜ້າທີ່ຂອງໃຜລາວເນາະ. ຈັ່ງໃດບ່າວນັດ? ຈັ່ງໃດ? ເຮັດໄດ້ຈັກຫຼັງລະ? ເຈັດແປດຫຼັງ. ອໍ ນີ້ບ່າວນັດຕຽມໝ່ອງທີ່ລາວຈະເຮັດ. ມີຮອຍຜ່ານຢູ່ນີ້. ສັງເກດຄັກແນ່ລະຕິເນາະ. ເອີ ຄັກແລ້ວ ເບິ່ງຮອຍ. ຈັ່ງໃດກໍຢາກໃຫ້ມັນ ຊອກມັນມານີ້ແຫຼະເນາະ. ເອີ. ເຮົາມາເດີນທາງກໍໄກເຕີບນະພີ່ນ້ອງ. ນີ້ບໍ່ແມ່ນເຂດບ້ານບ່າວຊີນະ ຄັນລວມໆກໍແມ່ນເຂດບ້ານຫຍັງເນາະ ອາເຕັງກະອ້ວງນະ ແມ່ນຕະຫວາ? ແມ່ນໆ. ນັ່ງພັກເອົາແຮງນະ ບ່າວຊີເຮັດໄດ້ແຕ່ຫົກເຈັດຫຼັງນີ້ແຫຼະ. ນະ ກູເລີຍໄດ້ກະຕິບາຕາບາຍ ໄດ້ກະບາຕາບາຍ ກູເລີຍແນກ ແນກ ແນກ. ແຕ່ວ່າມາເບິ່ງນຳກັນນະ ວ່າເຮົາໄດ້ ວ່າແຕ່ລະຄົນໄດ້ຈັກຫຼັງ. ນີ້ທີມງານເຮົາ. ໄດ້ ບ່າວດວມເຮັດໄດ້ຈັກຫຼັງ? ສີ່ຫຼັງ. ສີ່ຫຼັງ. ບ່າວເລືອດເດ້? ສີ່. ສີ່. ຫຼາຍຫຼັງ. ຫົວໜ້າໃຫຍ່? ເຈັດຫຼັງ. ກຳລັງກິນນ້ຳ. ຫົກເນາະ ຫົວໜ້າໃຫຍ່ໄດ້. ບ່າວປອກ? ຫ້າ. ບ່າວຍູບ? ບ່າວປອກຫ້າ ຫົກ. ຫົກ. ຍັງແຕ່ບ່າວນັດກັບບ່າວປີກນະ. ບ່າວນັດນັກຫາກິນ. ມາແຕ່ໃສ? ໄດ້ຈັກຫຼັງ? ແປດຫຼັງ. ແປດຫຼັງ. ໂອ້ ບ່າວນັດເຮັດແປດນະ ມືອາຊີບຂອງເພິ່ນນະ ເພາະວ່າ FC ລາວກໍຫຼາຍເນາະ. ເອີ ຄົນສຸດທ້າຍ ບ່າວປີກນະ ໄດ້ຈັກຫຼັງ? ຫ້າຫຼັງ. ຫ້າຫຼັງ. ໂອ້ ສີ່ ຫ້ານະ ຫົກ ແປດ ຫົກນີ້ຫຼາຍຄົນເນາະ ສີ່ຫ້າຄົນ ເອີ ສາມຄົນ ສີ່ຄົນນີ້ແຫຼະ. ທີມງານເຮົາກໍແປດຄົນເນາະ. ຕອນນີ້ເຮົາພັກທ່ຽງກິນເຂົ້າເນາະ ເຮົາຕ້ອງປະຢັດນ້ຳ. ເບິດນັ້ນເນາະ ບໍ່ໄດ້ກິນ. ຫົວໜ້າກໍຢ້ານເບິດກ່ອນ. ເອົາ ທີມງານເຮົາ ຈັດໄປ. ມາເດີທຸກຄົນ ມາກິນເຂົ້າທ່ຽງນຳກັນ ເພາະວ່າຕອນນີ້ກະ 1 ໂມງຍັງນະ. ເອີ ເພີ່ມອີກ ເພາະວ່າເປັນປານີ້ ຈະມັດງອດແຕ່ກັນນຳໃຫ້ເຢີຈະຈັບລອງ ປາລາຍ ເຂົາວ່າປາລາຍນີ້ເບິ່ງເຂົາໜ້ອຍດຽວ ແກ້ວນັ້ນແຫຼະ ມັນຈະຕາຍໃຫຍ່ກວ່າທ້ອງ ມັນຍັງຈາກອັນນີ້ ມັນຈະຈາກອັນນີ້ ໄດ້ ມັນກໍຈຳເກະ ມັນຈະຈັບຫຼັງໄດ້ ໄດ້ເດ້ ຫຼັງຈາກເຮົາກິນເຂົ້າເນາະ ເຮົາກໍມານັ່ງພັກເລົ່າເລື່ອງເອົາແຮງເນາະພີ່ນ້ອງ ເລົ່າເລື່ອງຈົ່ມວ່າກິນເຂົ້າບໍ່ອີ່ມເນາະ ຈັກໜ້ອຍກໍຊິໄດ້ເພີ່ມອີກ ກໍມັນແມ່ນອີ່ຫຼີເນາະ ເຮົາເຮັດວຽກໜັກຫຼາຍ ຫຼັກໆເບົາປອກເນາະ ທົນບໍ່ໄດ້ເນາະ ບໍ່ໄດ້ ເພາະວ່າບໍ່ເຄີຍໄປປ່າໄປດົງແບບອົດເຂົ້າ ອົດເຂົ້າຫຼາຍ ແບບເວລາເຮົາເຮັດນີ້ມັນກົດດັນ. ໂອເຄນະ ຕອນນີ້ກະ 4 ໂມງປາຍເນາະ ເຮົາອອກເດີນທາງເມືອ ເຮົາເຮັດກະບໍ່ທັນແລ້ວນະ ສາຍແມ່ນເຮົາປະຢູ່ລຸ່ມ ມື້ອື່ນສືບຕໍ່. ມາເບິ່ງບັນຍາກາດຍາມແລງນະ. ນີ້ແຫຼະ ເຂົ້າມາແຕ່ວຽກແຕ່ງານເນາະ ມາຮອດແຄມເປັນທີ່ຮຽບຮ້ອຍນະ. ນີ້ເນາະ ສ່ວນທີ່ເຫຼືອແມ່ນເຮັດວຽກຄືເກົ່າເນາະ ຕ້ອງໄດ້ຜ່າໄມ້ໝ່ອງຢຽບເນາະ ມີເບົາຊີເບົາດວມ ຈັກໃຜໄປບໍ່ຮູ້ເນາະ. ເຮົາບໍ່ໄດ້ກິນເຂົ້າເນາະ ອົດເຂົ້າ ເດິກໆພຸ້ນແຫຼະ ຊິໄດ້ອອກກິນເຂົ້າເນາະ. ຄືຕອນນີ້ເນາະ ເຮົາກະອອກຈາກແຄມເນາະ ມາອອກຫາກິນເນາະ ຫາຂອງກິນເນາະ ມາກັບນ້ອງຊາຍແຫຼະ ສອງຄົນນະ. ຄືເຮົາຕ້ອງຍ່າງໄປຖ້າຢູ່ລຸ່ມເນາະ ຄັນມັນມືດເຮົາຈະຍ່າງຂຶ້ນເມືອເລີຍ. ແຕ່ວ່າທຸກຄົນເນາະ ສາມາດຕິດຕາມວ່າມັນຈະໝານຫຼືບໍ່ນະ. ແຕ່ສຳລັບຄືນທີໜຶ່ງເນາະ ທີມເຂົາເຈົ້າໄປເນາະ ເຂົາເຈົ້າຍິງອັນນັ້ນເນາະ ບັງລົວເນາະ ແຕ່ບໍ່ໄດ້ 10 ປາຍກວ່າລູກເນາະ ແຕ່ເຂົາບໍ່ໄດ້. ຄືນນີ້ພວກເຮົາສາມຄົນອອກລ່າ ບໍ່ຮູ້ວ່າມັນຈະໝານຫຼືບໍ່ ແຕ່ວ່າທຸກຄົນມາລຸ້ນນຳກັນເນາະ. ໝານແລ້ວໂຕໜຶ່ງນະພີ່ນ້ອງ ລູກແມ່ນເນາະ ຈັກແມ່ມັນໄປໃສ ບໍ່ໜ້າຈິງ. ມາເນາະພີ່ນ້ອງ ໄດ້ໂຕນ້ອຍກໍເອົາ ພໍໄດ້ເຮັດກິນເນາະ. ນີ້ແມ່ນເຂົ້າຂົ້ວໂຕເມັ້ນທີ່ເຮົາຍິງວາງຢາເນາະ ລູກອ່ອນ. ເຂົາບ່າວຊີໄປການໄດ້ໂຕເມັ້ນນະ ບ່າວຊີບໍ່ໄດ້ຂົ້ວ ໃຫ້ເຂົາຂົ້ວ. ບ່າວຊີຫາກະອາບນ້ຳຮຽບຮ້ອຍນະ ເຢັນໆ ນ້ຳນີ້ໂຄດເຢັນນະ. ບ່າວຊີຈະກຽມເຂົ້ານອນ ເພາະມື້ອື່ນຍັງຊິສູ້ງານອີກ. ໂອເຄເນາະ ບ່າວຊີຈະນອນນະ ຄລິບກະສິ້ນສຸດຢູ່ລົງຢູ່ນີ້ນະ. ບາຍບາຍ.